ເອົ້າ ຄືບໍ່ລົງເລີຍພີ່ນ້ອງ. ພີ່ນ້ອງຜູ້ໃດແດ່ເຄີຍກິນ? ອັນນີ້ກະປອມອີກຊະນິດໜຶ່ງ ອັນຄືກະປອມກາ ບ້ານຂ້ອຍຊິເອີ້ນກະປອມກາເດີພີ່ນ້ອງ ໂຕຂຽວໆ. ອັນນີ້ຊິເອີ້ນກະປອມນ້ອຍ ໂຕນ້ອຍໆ. ອັນໂຕນີ້ໂຕແມ່ໄຂ່ເດ້ພີ່ນ້ອງ ໂຕແມ່ໄຂ່. ໂຕມັນກະໃຫຍ່ເຕີບຢູ່ພີ່ນ້ອງ ກະປອມຊ່ວງນີ້ມັນກະຫຼາຍຢູ່. ໄປ ເອົາໄປປີ້ງກ່ອນພີ່ນ້ອງ ເອົາໄປປີ້ງແລ້ວກະຊິມາກ້ອຍພີ່ນ້ອງ ກ້ອຍໃສ່ໝາກມ່ວງ ໝາກມ່ວງກະຊໍພີ່ນ້ອງ ແຊບໆ. ເບິ່ງພີ່ນ້ອງ ເປັນຕາກິນບໍ່? ປີ້ງແລ້ວເຫຼືອງຫ້ອຍ. ເບິ່ງເຫຼັກຍ່າງຂ້ອຍກະເພໝົດແລ້ວພີ່ນ້ອງເອີຍ ບໍ່ທັນໄດ້ໄປຊື້ມາໃໝ່. ເດ້ ເລີ່ມສຸກແລ້ວພີ່ນ້ອງ ເລີ່ມສຸກແລ້ວ. ດຽວຂ້ອຍຊິເອົາໄປພັກ ເອົາໄປພັກແລ້ວກະຊິເອົາມາກ້ອຍໃສ່ໝາກມ່ວງພີ່ນ້ອງເອີຍ. ເປັນຕາແຊບບໍ່? ຕາແຊບຢູ່ຂ້ອຍວ່ານະ. ສຸກລຽບຮ້ອຍພີ່ນ້ອງ ບາດນີ້ເຮົາກໍຊິມາເອົາຂີ້ມັນອອກ ແລ້ວກໍຊິເອົາໄປຊອຍ ໄປພັກຫັ້ນນະພີ່ນ້ອງ. ເຫັນບໍ່ ເປັນຕາແຊບແລ້ວບາດນີ້ ຫອມໆ ພີ່ນ້ອງເອີຍ. ຂົ້ວເຂົ້າຂົ້ວກ່ອນເດ້ພີ່ນ້ອງ ເຂົ້າຂົ້ວໝົດ. ຖ້າບໍ່ໃສ່ເຂົ້າຂົ້ວມັນກໍຊິບໍ່ແຊບເດ້ພີ່ນ້ອງ. ນີ້ໃສ່ອັນນີ້ມັນຊິຫອມໆ ຂົ້ວແລ້ວ ແລ້ວກໍຊິເອົາໄປຕຳ ໄປບົດເອົາກໍໄດ້ພີ່ນ້ອງ. ບາດນີ້ຂ້ອຍກໍພັກກະປອມແລ້ວລຽບຮ້ອຍແລ້ວເດ້ພີ່ນ້ອງ ກໍຊິມາກ້ອຍ ກໍຊິມີໝາກມ່ວງ ໝາກມ່ວງກະຊໍພີ່ນ້ອງເອີຍ. ຫົວຫອມນີ້ແຫຼະ ມັນບໍ່ມີຜັກຫອມໃສ່ພີ່ນ້ອງ ກໍຊິມີແຕ່ຫົວຫອມ. ນີ້ຂ້ອຍກໍຊອຍແລ້ວລຽບຮ້ອຍ ກໍຊິມີໝາກພິກດິບ ພິກດິບໄດ້ພີ່ນ້ອງ. ອັນນີ້ກໍນ້ຳປາແດກ ກັບອັນນີ້ແປ້ງນົວ ອັນນີ້ກະນ້ຳປາພີ່ນ້ອງ. ໝາກພິກ ໝາກພິກ ໝາກພິກປົ່ນເນາະພີ່ນ້ອງ. ມາກ້ອຍ ຄິດຢາກກິນກ້ອຍກະປອມພີ່ນ້ອງ ຕາແຊບບໍ່? ສັບແລ້ວລຽບຮ້ອຍ. ອັນນີ້ຄືເຂົ້າຂົ້ວເດ້ພີ່ນ້ອງ ທີ່ຂ້ອຍຂົ້ວເມື່ອກີ້ນີ້ ຂ້ອຍກະເອົາມາບົດເອົາພີ່ນ້ອງ. ໝຸນຄັກປານຫຍັງພີ່ນ້ອງເອີຍ. ດຽວຂ້ອຍຊິມາກ້ອຍເດີບາດນີ້. ຜັດໝາກມ່ວງໃສ່ກ່ອນເດີພີ່ນ້ອງ. ໝາກມ່ວງກະຊໍເດ້ ພິກປົ່ນ ແປ້ງນົວ ນ້ຳປາແດກ ພໍ ເຂົ້າຂົ້ວ ຍັງຮ້ອນໆເດ້ ຫອມ. ຈາງໜ້ອຍໜຶ່ງ. ເຜັດພີ່ນ້ອງ ເຜັດ ເຜັດ. ກັບສະບາຍດີພໍ່ແມ່ພີ່ນ້ອງໝົດທຸກຄົນ. ມາພີ່ນ້ອງມາ ກິນນຳຂ້ອຍແຊບ ແຊບແຮງພີ່ນ້ອງເອີຍ. ເອົາໃສ່ໝາກມ່ວງກະຊໍ ຜູ້ໃດບໍ່ເຄີຍກິນ ເອົາໄປເຮັດເບິ່ງເດີພີ່ນ້ອງ. ກັບເຂົ້າໜຽວຄືເກົ່າ ຢູ່ແຕ່ຫຼັງຖຽງແຫຼະພີ່ນ້ອງ. ແດດຮ້ອນ ຄືຝົນຢາກຕົກ ແຕ່ວ່າຊິຕົກບໍ່ນໍ? ບ້ານຂ້ອຍຍັງບໍ່ທັນໄດ້ຕົກເດີປີນີ້ພີ່ນ້ອງ. ຝົນກໍຈັກເປັນຈັ່ງໃດ. ໂອ້ຍ ຕິບເຂົ້າມັນໄຂຍາກ ຫິວເຂົ້າຕອນທ່ຽງພີ່ນ້ອງ ເຂົ້າກໍໜຶ້ງແຕ່ເຊົ້າໆ. ເບິ່ງ ເພື່ອຂ້ອຍຊິໄດ້ກິນເຂົ້າ. ໂອ້ຍ ເຂົ້າຂ້ອຍມັນກໍດຳເດ້ພີ່ນ້ອງ ຝົນຕົກຮຳ ເຂົ້າຝົນຕົກຮຳ ຈົກຍາກໆ ມັນເປັນເຂົ້າເຢັນ. ມາພີ່ນ້ອງມາ ແຊບນຳກັນ ກ້ອຍກະປອມພີ່ນ້ອງ. ອັນນີ້ກໍຊິເປັນຫົວຂ່າ ຂ່າອ່ອນນະພີ່ນ້ອງ ຂ່າອ່ອນເອົາມາລວກຈິ້ມແຈ່ວກໍແຊບເດ້ພີ່ນ້ອງ ກິນກັບກ້ອຍກະປອມ. ໂອ້ຍ ຫິວເຂົ້າ. ອັນນີ້ຂອງແກ້ມກໍຊິມີຫອມບົ່ວພີ່ນ້ອງເອີຍ. ຜູ້ໃດແດ່ບໍ່ເຄີຍກິນກ້ອຍກະປອມ ເບິ່ງ ຂ້ອຍຊິມກ່ອນ. ແຊບຢູ່. ມະເຂືອພວງ ເຂົ້າກັນດີຢູ່ເດີພີ່ນ້ອງເດີ. ມະເຂືອພວງກັບກ້ອຍກະປອມ ອັນນີ້ກໍໝາກແຕງອ່ອນ ແມງວັນກັບແມງວັນ. ຫອມບົ່ວຫົວນ້ອຍໆ ພໍດີກິນພີ່ນ້ອງ. ານເດີພີ່ນ້ອງ ໝາກແຕງອ່ອນ. ລວກໜໍ່ຂ່າ ໄມກະບໍ່ດັງພີ່ນ້ອງ ຈັກເປັນອີ່ຫຍັງ ເອົາສາຍຫູມາໃສ່. ຈົກເຂົ້າກັນ ຈົກຫຍັງ ເຂົ້າໜຽວ ມັນເປັນເຂົ້າເຢັນນະພີ່ນ້ອງ ບໍ່ແມ່ນວ່າໜຶ້ງແຕ່ເຊົ້າ. ຝົນກະບໍ່ຕົກພີ່ນ້ອງ ຍັງບໍ່ໄດ້ຈັບອຶ່ງຈັບກົບເດີບ້ານຂ້ອຍ ບໍ່ມີພີ່ນ້ອງ ບໍ່ມີອຶ່ງບໍ່ມີກົບ ຝົນບໍ່ຕົກ. ໂຕກະບໍ່ໄດ້ພໍຊິແຮງດອກພີ່ນ້ອງເອີຍ. ຫົວນ້ອຍໆ ພໍດີກິນ. ຫອມບົ່ວປູກເອງ ຈັກເຜັດຈັກໜ່ອຍ ຂ້ອຍໃສ່ອັນພິກປົ່ນ ແລ້ວກະໃສ່ພິກດິບຊອຍນະພີ່ນ້ອງ. ຍົກຍາກໆ ເຂົ້າກັນລະ. ມັນແຂງ ມັນອັນເຢັນແລ້ວນະພີ່ນ້ອງ ມັນເຢັນແລ້ວມັນກະແຂງນະ. ມັນກະແຊບຢູ່ພີ່ນ້ອງ ແຊບແບບທຳມະຊາດ ຖ້າຜູ້ໃດເຄີຍກິນນະ ອາດຊິຮູ້ຈັກນະ. ກ້ອຍກະປອມ ອາຫານຄົນລາວເດີພີ່ນ້ອງ ອາຫານລາວ. ແຕ່ບາງພື້ນທີ່ເພິ່ນກະອາດຈະບໍ່ກິນເນາະພີ່ນ້ອງ. ໝາກອ່ອນ ແຕ່ສ່ວນຫຼາຍຢູ່ປະເທດລາວ ກິນເກືອບໝົດປະເທດ. ຊິຄວາມ ມັນຫອມເຂົ້າຂົ້ວນະພີ່ນ້ອງ ມັນຫອມເຂົ້າຂົ້ວ ແລ້ວກໍແບບ ສົ້ມມ່ວງຈັກໜ່ອຍ. ລ້ຽງນົກເຂົາສອງໂຕ. ມີໂຕດຽວມັກຄັກ. ມັນແຫ້ງ ເຂົ້າກະມັນລົມ ເຜັດ ໃສ່ພິກຫຼາຍໂພດ. ອາມ່າບໍ່ກ້າກັດ ຂ້ອຍຊອຍໃສ່ແລ້ວກະໃສ່ພິກປົ່ນນະພີ່ນ້ອງ ມັນເຜັດແຮງ. ເຂົ້າຂ້ອຍບໍ່ໄດ້ໃສ່ອັນກະຖັງໄວ້ມື້ນີ້ ມັນແຫ້ງ. ຊິກິນບໍ່ໝົດເດ້ພີ່ນ້ອງ ເສຍດາຍ ອີ່ມກ່ອນ. ຫິວເຂົ້າແຮງໆ ຄິດວ່າຊິບໍ່ອີ່ມ ສຸດທ້າຍມັນເຫຼືອ. ແຫ້ງແຂງ ພໍ. ຍັງຫຼາຍເຕີບ. ບໍ່ໝົດເດີພີ່ນ້ອງ ອີ່ມກ່ອນ ມັນເຜັດ. ເຜັດແຮງພີ່ນ້ອງ ໄປກ່ອນເດີພີ່ນ້ອງ ພໍ້ກັນຄລິບໜ້າ ສະຫວັດດີ.